ສະບາຍດີນັກຮຽນຊັ້ນ ປ.5 ທຸກໆຄົນເນາະ, ຍິນດີຕ້ອນຮັບເຂົ້າສູ່ການຮຽນການສອນຂອງເຮົາເຊັ່ນເກົ່າເຊັ່ນເຄີຍເດີ້. ມື້ນີ້ມາພົບກັບອາຈານປິນເຊັ່ນເກົ່າເຊັ່ນເຄີຍເນາະ, ເປັນຜູ້ດຳເນີນການຮຽນການສອນຄືເກົ່າ. ມື້ນີ້ເຮົາຈະຮຽນວິຊາໂລກອ້ອມຕົວເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ເຮົາຈະຮຽນບົດທີ 22 ເດີ້. ຫົວບົດມີຢູ່ວ່າ ພະຍາດທີ່ມັກເກີດຂຶ້ນກັບສັດປີກເນາະພວກຫຼານເນາະ. ພະຍາດທີ່ມັກເກີດຂຶ້ນກັບສັດປີກນັ້ນ ຊຶ່ງວ່າຈະມີພະຍາດຫຍັງແດ່, ເຮົາໄປຮຽນໄປພ້ອມໆກັນເລີຍເນາະ. ພະຍາດທີ່ມັກເກີດຂຶ້ນກັບສັດປີກເນາະພວກຫຼານເນາະ ມີຫຼາຍຊະນິດເຊັ່ນ ພະຍາດອະຫິວາສັດປີກ, ພະຍາດນິວຄາສເຊິນ, ພະຍາດຂີ້ຍາງຂາວ ແລ້ວກະພະຍາດໄຂ້ຫວັດສັດປີກເນາະ. ຂໍ້ທີໜຶ່ງ ພະຍາດອະຫິວາສັດປີກເນາະພວກຫຼານເນາະ, ເຮົາໄປຮຽນໄປພ້ອມໆກັນເລີຍເນາະ. ພະຍາດອະຫິວາສັດປີກເປັນພະຍາດຕິດແປດເດີ້ພວກຫຼານເດີ້ ທີ່ເກີດຈາກເຊື້ອຈຸລິນຊີຊະນິດໜຶ່ງທີ່ທົນທານຕໍ່ສະພາບແວດລ້ອມໃນຂີ້ຂອງສັດເນາະພວກຫຼານເນາະ ແລະ ໃນດິນໄດ້ດີເດີ້ພວກຫຼານເດີ້. ພະຍາດນີ້ເກີດກັບສັດປີກເນາະພວກຫຼານເນາະ ທຸກຊະນິດເລີຍ, ບໍ່ວ່າໂຕເປັດ ໂຕໄກ່ເນາະ ໂຕນົກເນາະ, ແລ້ວກະມັກເກີດໃນລະດູແລ້ງຕໍ່ໃສ່ລະດູຝົນເດີ້. ສັດເປັນພະຍາດນີ້ມີອັດຕາການຕາຍສູງທີ່ສຸດເນາະ. ຕົວຢ່າງ, ອັນນີ້ແມ່ນພະຍາດອະຫິວາສັດປີກ ທີ່ວ່າເກີດຂຶ້ນກັບໂຕເປັດໂຕໄກ່ທີ່ເຮົາລ້ຽງຢູ່ເຮືອນຢູ່ຊານທຸກມື້ນີ້ເນາະ. ເຮົາມາເບິ່ງສາເຫດເດີ້ພວກຫຼານເນາະ, ສາເຫດຂອງພະຍາດອະຫິວາສັດປີກເນາະພວກຫຼານເນາະ. ສາເຫດກໍຄື ຕິດຈາກສັດໂຕອື່ນເນາະ, ຕິດຈາກດິນ ຫຼືວ່າອາຫານທີ່ມີເຊື້ອພະຍາດເນາະພວກຫຼານເນາະ. ບາດນີ້ເຮົາມາເບິ່ງອາການເນາະ, ອາການກໍຄືຈະເຫງົາຊຶມ, ມີນ້ຳມູກໄຫຼອອກຕາມດັງ ແລ້ວກໍຫາຍໃຈຝືດເນາະ. ແລ້ວກະຮີມສົບ ຫຼືວ່າປາກມັນເນາະ ຈະມີຟອດຍ້ອຍອອກມາ ໄຫຼອອກມາເນາະ, ຫອນ ແລະ ຕ້າງຈະຊ້ຳເນາະພວກຫຼານເນາະ, ອຸນຫະພູມສູງ 43 ອົງສາພຸ້ນເດີ້ເນາະ. ເວລາມັນຖ່າຍອອກມາ ຫຼືວ່າເວລາມັນຂີ້ອອກມາເນາະ ຈະມີສີເຫຼືອງປົນເນາະ, ມີສີເຫຼືອງມົ່ນປົນເລືອດຢູ່ນຳເດີ້. ບໍ່ກິນອາຫານເນາະ, ແລ້ວກະບໍ່ກິນອາຫານ ແລ້ວກະຕາຍໄປໃນ 2 ຫຼືວ່າ 3-4 ວັນເນາະ. ບາງກໍລະນີມີອາການຊຳເຮື້ອເຊັ່ນ ໄອ, ຈາມ ແລ້ວກະຂີ້ແຫຼວເນາະ, ຕ້າງໄຂ່ເນາະ, ຈ່ອຍຜອມ ແລ້ວກະໃນທີ່ສຸດກໍຕາຍໃນທັນທີເນາະ. ອັນນີ້ແມ່ນພະຍາດທີ່ເກີດຂຶ້ນກັບສັດປີກ ກໍຄືວ່າພະຍາດອະຫິວາສັດປີກເນາະ. ບາດນີ້ເຮົາມາເບິ່ງວິທີປ້ອງກັນພະຍາດອະຫິວາສັດປີກນຳກັນເລີຍເນາະ. ໜຶ່ງ ກໍຄືເຮັດອະນາໄມຄອກເປັນປະຈຳເດີ້. ສອງ ສັກຢາວັກຊີນປ້ອງກັນໃນທຸກ 6 ເດືອນເດີ້ພວກຫຼານເດີ້. ແຍກສັດທີ່ເປັນພະຍາດອອກຈາກຝູງ ແລະ ປິ່ນປົວທັນທີເນາະ. ໂຕໃດຕາຍຕ້ອງເຜົາຖິ້ມເນາະ, ບໍ່ໃຫ້ມາປຸງແຕ່ງອາຫານກິນເດີ້. ເຜົາຖິ້ມແລ້ວກໍຝັງໃຫ້ເລິກປະມານ 50 ຊັງຕີເດີ້. 50 ຊັງຕີຂຶ້ນໄປເນາະ, ພ້ອມທັງໂຮຍປູນຂາວໃສ່ໃນຂຸມຝັງພ້ອມເດີ້ພວກຫຼານເດີ້ ແລ້ວກໍບໍລິເວນຂຸມຝັງເນາະ ໂຮຍປູນຂາວເພື່ອຂ້າເຊື້ອ ເພື່ອຂ້າພະຍາດເດີ້. ອັນນີ້ແມ່ນວິທີປ້ອງກັນພະຍາດອະຫິວາສັດປີກເນາະ. ບັດນີ້ເຮົາມາເບິ່ງຮູບພາບພະຍາດອະຫິວາສັດປີກທີ່ວ່າ ຫາວິທີປ້ອງກັນເນາະ ກໍຄືວ່າສັກຢາເນາະ, ສັກຢາ ສັກວັກຊີນທີ່ວ່າໝໍສັ່ງມາເນາະ ຫຼືວ່າໝໍປຸງແຕ່ງມາໃຫ້ພວກຫຼານຕ້ອງຮັບສັກຢາເພື່ອບໍ່ໃຫ້ເກີດພະຍາດອະຫິວາສັດປີກກັບສັດປີກເດີ້. ແລ້ວກະເວລາສັດປີກທີ່ວ່າຕິດພະຍາດ ພວກຫຼານບໍ່ຕ້ອງເອົາມາປຸງແຕ່ງອາຫານເນາະ, ຕ້ອງເຜົາຖິ້ມ ຫຼືວ່າຈູດຖິ້ມ ແລ້ວກະຝັງຢູ່ໃນດິນທີ່ວ່າເລິກ 50 ຊັງຕີເດີ້, ບໍ່ໃຫ້ເອົາມາກິນຊີ້ນ ບໍ່ໃຫ້ກິນຫຍັງທັງນັ້ນເນາະ, ເພາະວ່າຈະຕິດພະຍາດຕໍ່ເດີ້ພວກຫຼານເດີ້ ອັນຕະລາຍ. ບັດນີ້ເຮົາມາຮຽນຂໍ້ທີ 2 ເນາະພວກຫຼານເນາະ, ພະຍາດໄຂ້ຫວັດສັດປີກເນາະພວກຫຼານເນາະ. ໄຂ້ຫວັດສັດປີກເກີດຈາກເຊື້ອໄວຣັສອິນຟລູເອັນຢາເອເນາະພວກຫຼານເນາະ, ທົນຢູ່ໄດ້ໃນຄວາມເຢັນ ແລະ ຄວາມຊຸ່ມສູງເດີ້ພວກຫຼານເດີ້. ຢູ່ໃນອຸນຫະພູມ 0 ຫາ 22 ອົງສາພຸ້ນນະພວກຫຼານ, ປ້າ ບັງສູງເນາະ. ມັນມີຊີວິດຢູ່ໄດ້ພຽງແຕ່ 4 ວັນເດີ້ເນາະ, ຢູ່ໄດ້ພຽງແຕ່ 4 ວັນ ຢູ່ໃນອຸນຫະພູມ 0 ອົງສາເນາະ. ມັນມີຊີວິດຢູ່ໄດ້ 30 ວັນເດີ້ ສຳລັບພະຍາດໄຂ້ຫວັດສັດປີກເນາະ. ມັນຈະຕາຍເມື່ອອຸນຫະພູມ 70 ອົງສາຂຶ້ນໄປພວກຫຼານເນາະ, ມັນຈະຕາຍໃນທັນທີເນາະ. ນອກນັ້ນ ແສງແດດ, ຄວາມແຫ້ງ ແລ້ວກະນ້ຳສະບູ, ເຫຼົ້າ ຫຼືວ່າແອລກໍຮໍເນາະ ກໍສາມາດຂ້າເຊື້ອໄວຣັສນີ້ໄດ້ເດີ້. ພະຍາດໄຂ້ຫວັດສັດປີກເປັນພະຍາດຕິດແປດຮ້າຍແຮງ ຊະນິດໜຶ່ງເນາະພວກຫຼານເນາະ, ຊຶ່ງເກີດກັບສັດປີກທຸກຊະນິດ ແລະ ສາມາດຕິດຕໍ່ສູ່ຄົນໄດ້ເດີພວກຫຼານເດີ. ສະນັ້ນ ເມື່ອສັດປີກທີ່ເປັນພະຍາດ ບໍ່ໃຫ້ພວກຫຼານໄປຢູ່ໃກ້ ຫຼືວ່າບໍ່ໃຫ້ພວກຫຼານນຳເອົາສັດປີກທີ່ວ່າເປັນພະຍາດມາປຸງແຕ່ງອາຫານໂດຍເດັດຂາດເນາະ. ບັດນີ້ເຮົາມາເບິ່ງອາການຂອງພະຍາດໄຂ້ຫວັດສັດປີກນຳກັນເນາະ. ສັດທີ່ຕິດເຊື້ອພະຍາດນີ້ອາດບໍ່ສະແດງອາການອອກເດີພວກຫຼານເດີ, ບໍ່ສະແດງອາການໃຫ້ເຫັນຢ່າງຊັດເຈນເນາະ, ແຕ່ທີ່ພົບເຫັນທົ່ວໄປມີດັ່ງນີ້ຄື ອາການຂອງມັນຈະເຫງົາເນາະພວກຫຼານເນາະ, ບໍ່ກິນອາຫານເນາະ, ມັນຈະນອນຈຸ້ມຫົວກັນພວກຫຼານເນາະ, ຫໍ ແລະ ໜຽງຊ້ຳເນາະ, ແລ້ວກໍຈະມີອາການໄອ, ຈາມ, ຫາຍໃຈຍາກ, ຕາບວມ, ແລ້ວກໍເຫື່ອເມືອກຂອງຕາເນາະ, ເຫື່ອເມືອກຂອງຕາມັນຈະອອກມາ, ຈະຍ້ອຍອອກມາເນາະ ແລະ ໂພງດັງອັກເສບ, ຖ່າຍເປັນນ້ຳເນາະ, ອາຈຸມຂອງມັນຈະຖ່າຍອອກມາເປັນນ້ຳ ແລ້ວກໍຈະຕາຍໃນທັນທີເນາະພວກຫຼານເນາະ. ອັນນີ້ແມ່ນອາການຂອງພະຍາດໄຂ້ຫວັດສັດປີກເດີ. ບັດນີ້ມາຫາວິທີປ້ອງກັນນຳກັນເນາະ. ວິທີປ້ອງກັນພະຍາດໄຂ້ຫວັດສັດປີກເນາະ ກໍຄື ໜຶ່ງ ເອົາໃຈໃສ່ປະຕິບັດຫຼັກອະນາໄມສາມສະອາດເດີພວກຫຼານເດີ. ສອງ ຕ້ອງລ້າງມືໃສ່ສະບູທຸກຄັ້ງເນາະ ຫຼັງຈາກຈັບບາຍຊີ້ນເນາະ ຫຼືວ່າໄຂ່ຂອງໂຕທີ່ວ່າມີພະຍາດສັດປີກເນາະ ທີ່ເປັນພະຍາດເດີພວກຫຼານເດີ. ໃຊ້ຜ້າອັດປາກອັດດັງ, ໃຊ້ຖົງມື, ໃຊ້ເກີບ ແລ້ວກໍໃຊ້ເກີບໃນເວລາລ້ຽງ ຫຼືວ່າໃນເວລາອະນາໄມຄອກສັດທີ່ວ່າເປັນພະຍາດເນາະພວກເນາະ, ຄອກສັດປີກເນາະພວກຫຼານເນາະ. ແລ້ວກໍຕໍ່ໄປກໍຄືບໍລິໂພກຊີ້ນ ແລະ ໄຂ່ສົດ, ບໍ່ໃຫ້ບໍລິໂພກ ຫຼືວ່າບໍ່ໃຫ້ປຸງແຕ່ງຊີ້ນທີ່ວ່າເປັນພະຍາດ ຫຼືວ່າໄຂ່ທີ່ເປັນພະຍາດເນາະ. ຕ້ອງກິນຊີ້ນທີ່ວ່າສົດ ແລ້ວກໍໄຂ່ທີ່ວ່າສົດປອດຈາກພະຍາດເນາະ ທີ່ໄດ້ຜ່ານການກວດຮັບຮອງຈາກສັດຕະວະແພດກ່ອນເດີ. ປຸງອາຫານຈາກສັດປີກໃຫ້ສຸກດີເນາະພວກຫຼານເນາະ. ຫ້າມເດັກຈັບສັດປີກ ຫຼື ສັດປີກທີ່ຕາຍໄປແລ້ວ ຫ້າມໄປຈັບເດັດຂາດເນາະພວກຫຼານເນາະ. ໃຫ້ຈູດຖິ້ມ ຫຼືວ່າຝັງເນາະພວກຫຼານເນາະ. ຫ້າມໃຊ້ປາກດູດນ້ຳນົມ ຫຼືວ່ານ້ຳລາຍຈາກໄກ່ຕີ ຫຼືວ່າໄກ່ທີ່ຕິດພະຍາດເນາະ. ຖ້າມີຄົນເກີດອາການສົງໄສເນາະ, ຖ້າວ່າມີຄົນເກີດອາການສົງໄສວ່າຕິດໄຂ້ເນາະ, ຕິດເຊື້ອໄຂ້ຫວັດສັດປີກ ໃຫ້ຮີບສົ່ງໂຮງໝໍທັນທີ ຫຼືວ່າໂດຍດ່ວນເນາະ. ຫ້າມຍ້າຍສັດປີກຈາກພື້ນທີ່ນີ້ໄປຫາພື້ນທີ່ອື່ນເດີ. ບັດນີ້ເຮົາມາເບິ່ງວິທີປ້ອງກັນໜ້ານີ້ນຳກັນເລີຍເນາະພວກຫຼານເນາະ. ກໍຄືວ່າຫ້າມຖິ້ມສັດປີກຕາຍຊະຊາຍເດີພວກຫຼານເດີ, ຫ້າມຖິ້ມຊະຊາຍເນາະ. ຖ້າວ່າພວກຫຼານຖິ້ມຊະຊາຍຈະຕິດຕໍ່ສູ່ສັດໂຕອື່ນ ຫຼືວ່າຕິດຕໍ່ສູ່ຄົນໄດ້ເນາະ. ຕໍ່ມາກໍຄື ຖ້າເຫັນສັດປີກສະແດງອາການອອກເນາະພວກຫຼານເນາະ, ໃຫ້ທຳລາຍຖິ້ມດ້ວຍການເຜົາ ຫຼືວ່າຝັງໃນຂຸມເລິກທີ່ສຸດ ຫຼືວ່າຂຸມທີ່ວ່າ 50 ຊັງຕີເນາະ, ເລິກ 50 ຊັງຕີເນາະ. ແລ້ວກໍຕໍ່ມາກໍຄືເທປູນຂາວ ຫຼືວ່າໂຮຍປູນຂາວໃສ່ພ້ອມເນາະ ເພື່ອຂ້າເຊື້ອຂ້າພະຍາດເນາະ. ຕໍ່ມາສຸດທ້າຍກໍຄື ຂ້າເຊື້ອພະຍາດດ້ວຍການໂຮຍປູນຂາວໃສ່ບໍລິເວນຄອກເນາະ, ບໍລິເວນຄອກສັດທີ່ເຮົາລ້ຽງ ຫຼືວ່າພົ່ນທາດເຄມີໃສ່ຄອກສັດເນາະພວກຫຼານເນາະ. ແລ້ວກະພົ່ນໃສ່ບໍລິເວນອ້ອມແອ້ມຄອກສັດເນາະ ທີ່ວ່າຢູ່ນອກຄອກສັດເດີ. ແລ້ວກະບໍລິເວນທີ່ວ່າສັດກັກໂຕເນາະພວກຫຼານເນາະ, ສັດໄປໃສເຮົາກໍພົ່ນຕາມນັ້ນນະພວກຫຼານ, ພົ່ນໃຫ້ມັນທົ່ວມັນເຖິງເນາະ. ແລ້ວກະລ້າງພາຫະນະ ຫຼືວ່າອຸປະກອນໃສ່ນ້ຳໃສ່ອາຫານຂອງສັດເນາະພວກຫຼານເນາະ, ຕ້ອງລ້າງ ຕ້ອງຂ້າເຊື້ອເດີພວກຫຼານເດີ. ຕົວຢ່າງກໍຄື ເວລາພວກຫຼານໄປຈັບສັດປີກທີ່ວ່າຕິດພະຍາດ ພວກຫຼານຕ້ອງລ້າງມືທັນທີເລີຍເດີ. ເວລາສັດຢູ່ບ້ານຢູ່ເຮືອນເຮົາເນາະ ເປັນພະຍາດຂຶ້ນມາ ພວກເຮົາຕ້ອງໂຮຍປູນຂາວ ຫຼືວ່າພົ່ນທາດເຄມີຢູ່ຕາມຄອກສັດເນາະ ຫຼືວ່າອ້ອມຄອກສັດ ຢູ່ນອກຄອກສັດເນາະ. ແລ້ວກະເວລາເຂົ້າຄອກສັດ ເຫັນບໍ່ ຈະໃສ່ສົບມື ແລ້ວກະໃສ່ຖົງຕີນ ໃສ່ເກີບໂບກ ແລ້ວກະໃສ່ຜ້າອັດປາກອັດດັງ ເພື່ອບໍ່ໃຫ້ພະຍາດເຂົ້າສູ່ຮ່າງກາຍເດີ. ບັດນີ້ເຮົາມາເບິ່ງຄຳຖາມເນາະພວກຫຼານເນາະ, ຄຳຖາມມີຢູ່ສີ່ຂໍ້ເນາະ. ຂໍ້ທີໜຶ່ງ ຖ້າເຫັນສັດປີກເຫງົາ ຫຼືວ່າຕາຍ ນັກຮຽນຈະເຮັດແນວໃດເນາະ? ຂໍ້ທີສອງ ຍ້ອນຫຍັງຈຶ່ງເຮັດໃຫ້ສັດປີກຕິດເຊື້ອອະຫິວາສັດປີກເນາະ? ຂໍ້ທີສາມ ສັດປີກທີ່ຕິດເຊື້ອໄຂ້ຫວັດສັດປີກສະແດງອາການອອກໃຫ້ເຫັນແນວໃດແດ່? ຂໍ້ທີສີ່ ສັດປີກທີ່ຕິດເຊື້ອອະຫິວາສັດປີກສະແດງອາການໃຫ້ເຫັນແນວໃດແດ່ເນາະ? ເອົາ ຄຳຖາມມີຢູ່ສີ່ຂໍ້ເດີພວກຫຼານເດີ. ໃຫ້ພວກຫຼານແຕ່ລະຄົນໄປອ່ານບົດຮຽນຄືນແຕ່ຂໍ້ 1 ມາເນາະ ແລ້ວມາຕອບຄຳຖາມສີ່ຂໍ້ນີ້ໃຫ້ຖືກຕ້ອງເດີ. ມາຮອດນີ້ບົດຮຽນເຮົາກໍຈົບພຽງເທົ່ານີ້ເນາະພວກຫຼານເນາະ. ຂໍຂອບໃຈນັກຮຽນທຸກຄົນທີ່ຕັ້ງໃຈຮຽນເດີ. ພົບກັນໃນບົດໜ້າເນາະ. ຂໍຂອບໃຈ.